ເຮີ້ຍ. ອ້າວ ມື້ນັ້ນກູກໍເຫັນແສນສິບ ສີ່ບ່າວ. ເອົາ ໃຜມາລັກເອົາເງິນອັນນີ້? ຂ້ອຍເອົາໄວ້ຕະຫຼອດ ແຕ່ຈິງ. ຄົນໃດມາເປັນຄົນເຮືອນເຈົ້າ? ເອົາ ໃຜລັກເອົາເງິນ ເວົ້າອີ່ຫຼີ. ມື້ວານນີ້ຂ້ອຍຍັງເຫັນຊ້ຳ. ບໍ່ ນ້າບ່າວມາຕອນແລງກໍເຫັນຢູ່ເງິນນະ. ເງິນຢູ່ ມີຢູ່ປະມານແສນປາຍ ແສນສິບ ແມ່ນບໍ່? ແສນ 15,000 ບໍ່? ແລະໃຜມາລັກ? ໂອ້ ເຂົາວ່າຊິເອົາແລ້ວ ເຂົາວ່າເອົາບໍ່ໄດ້ເລີຍ. ໂອ້ ເສຍດາຍເດ້. ເລືອກສີນີ້ເນາະ. ໂດຍ. ໂອເຄ ແລະສີນີ້ເດ້ ສີອັນແຜ່ນລູຊິງ. ແຜ່ນລູຊິງ ເອົາ ເລືອກເອົາ ສີນີ້ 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 ສີນີ້. ຫຼືວ່ານີ້ບໍ່? ບໍ່ ບໍ່ເອົາ. ອັນນີ້ກໍງາມຢູ່ເດ້. ຮະ? ອັນນີ້ງາມ ອັນນີ້ງາມ ອັນນີ້ງາມເນາະ ແມ່ນບໍ່? ພີ່ນ້ອງເອີຍເນາະ ເປີດພາບມາ ກ່ອນອື່ນກໍກາບສະບາຍດີ ແລະ ສະຫວັດດີເດີ ພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນເນາະ. ມາພົບມາພໍ້ກັນກັບເຮົາຄືເກົ່າຄືເດີມ. ໂອ້ ແມ່ນຫຍັງອັນນີ້ ມືຄືພິລຶກແທ້? ໄປຍ້ອມມາຕອນໃດນີ້? ບໍ່ ໃຈດີ. ເສຍໃຈ. ເປັນຫຍັງຄືເສຍໃຈ? ເສຍດາຍເງິນເຮົາ ລາບຈື່ບໍ່ດີ. ຮະ? ຂໍອະນຸຍາດ ເປັນແບບໃດກໍ? ໄປເລັບ. ເລັບຈິງຫຼືເລັບປອມ? ປອມ. ເລັບປອມ. ໄປຕິດເຮັດຫຍັງເລັບປອມ? ໃຫ້ມັນເຊົາຕິດບໍ່ງາມ ແລ້ວເຮົາຕິດບໍ່ງາມ ກິນເຂົ້າກໍຍາກ ມັນ ໂອ້ ໂອ້ ເສຍດາຍເລີຍ ເງິນບັກແສນໜຶ່ງ. ຢ່າໄປຫາເຮັດບາດນີ້ນະ. ມັນ ຂໍໃຫ້ລາບຊື່ເດ້ ຈຳ ມັນບໍ່ໄດ້ງາມຄືຢ່າງທີ່ເຮົາຄິດ ແບບວ່າເຮົາຍັງເປັນເດັກນ້ອຍຢູ່ເດ້ ເຮົາບໍ່ເພີ່ມມັນ ບໍ່ເພີ່ມເອົາໄປຕິດກໍໄດ້ ເລັບມືເຮົາມັນກໍງາມຢູ່ແລ້ວຫັ້ນນະ. ເງິນກໍເສຍດາຍ ເຫັນບໍ່? ເສຍດາຍເງິນອີກນະ. ມັນເງິນໄປແສນໜຶ່ງບໍ່? ໂອ້ຍ ພີ່ນ້ອງເອີຍເນາະ. ເອົາ ກ່ອນອື່ນກໍສະບາຍດີພໍ່ແມ່ພີ່ນ້ອງອີກເທື່ອໜຶ່ງເດີ. ສະບາຍດີປ້າລຸງງາມໆແດ່. ສະບາຍດີເດີ. ເປັນໃດ ຢູ່ດີມີແຮງຢູ່ບໍ່? ໂດຍ. ແມ່ໄປໃສ? ແມ່ ຮະ? ແມ່ໄປຊັກເຄື່ອງ. ແມ່ໄປຊັກເຄື່ອງ. ໂດຍ. ໂອ້ ທາງຊ່າງເຮືອນນ້ອງເຕັງຈິງເພິ່ນກໍເປີດເພງ ຈັ່ງວ່າຊິຕິດລິຂະສິດບໍ່ຈັກເດ້ພີ່ນ້ອງເອີຍເນາະ. ພຸ້ນນະເນາະ ເປີດເພງສົດບໍ່ເປັນຫຍັງຕິເນາະ. ປ້າ ໃຈດີ ມາພີ້ ຢ່າມາພີ້ ມາພີ້ ນ້ອງ ໃຫ້ນ້ອງເຕັງຈິງເພິ່ນເປັນມືກ້ອງໃຫ້ພີ່ນ້ອງເອີຍເນາະ. ນີ້ຢູ່ກ້ອງຕະຫຼາດນີ້ກໍໂອເຄແລ້ວນີ້ເນາະ. ໂອ້ ໂອ້ ເຂົ້າມາມັນກໍພໍດີເນາະ. ພີ່ນ້ອງເອີຍເນາະ ເມື່ອວານນີ້ເປັນຈັ່ງໃດ ເມື່ອວານນີ້? ຄືເຫັນຄລິບວ່າປູແປ້ນໄປ ຄືປູໄປທາງນີ້ວ່າຊັ້ນ. ເຮົາເຫັນນະ ຄືຄົນອື່ນມັນຕ່າງກັນເດ້. ໂອ້ຍ ເມື່ອຍນຳ. ປ້າເອີຍ ເຮົາບໍ່ຮູ້ແທ້ເລີຍ. ຄົນບໍ່ຮູ້ຍ່ອມບໍ່ຜິດເນາະ. ເພາະເຮົາບໍ່ເຄີຍເຫັນເຮືອນຄົນແບບນີ້ເດ້. ເຮົາເຫັນເຮືອນຊາວລາວ ເຮືອນແມ່ເຖົ້າມີແຕ່ເປັນແບບນັ້ນເດ້ ເຮົາຄິດ. ໂອ້ຍເນາະ ເດັກນ້ອຍພີ່ນ້ອງເອີຍເນາະ. ບໍ່ເປັນຫຍັງເນາະ. ຄັນວ່າ ຂຶ້ນໄປເບິ່ງຢູ່ເທິງປະເນາະ. ເລືອກຫ້ອງໃດກ່ອນນະບ່າວ ຍັງບໍ່ໄດ້ຮູ້ວ່າເຈົ້າເລືອກ ເອົາຫ້ອງນີ້ບໍ? ມາ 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 ຂຶ້ນມາກ່ອນພີ່ນ້ອງເອີຍເນາະ. ຊ່າງແຮ່ບໍ່ໄດ້ມາ ມື້ນີ້ເພິ່ນຢຸດມື້ໜຶ່ງພີ່ນ້ອງເອີຍເນາະ. ເພິ່ນຢຸດໃຫ້ເຮົາສັ່ງອັນນ່າ ລູຊິງມາໃຫ້ເນາະ ເພິ່ນຊິມຸງ. ເອົາຫ້ອງນີ້ເນາະ ຂອງເຈົ້າເນາະ. ໂດຍ. ໂອ້ ຄັກແລ້ວ ນອນປິ່ນຫົວໄປພຸ້ນ ນອນປິ່ນຫົວໄປຕົ້ນໝາກມີ້ພີ້ເນາະ. ປະຕູນີ້ກໍຊິເອົາໄວ້ໝ່ອງນີ້ເນາະ ໃຫ້ມັນຫ່າງຈາກມຸມຕົ້ນເສົາປະມານ 40 ເຊັນນະ ເອົາອອກມາປະມານນີ້ເນາະ. ດຽວໄປເບິ່ງເຮືອນເຕັງຈິງກ່ອນເນາະ ວ່າເຮືອນເຕັງຈິງເພິ່ນເວັ້ນໃຫ້ຫ່າງສ່ຳໃດຫັ້ນນະ ພີ່ນ້ອງເອີຍເນາະ. ວັນນີ້ຊິເອົາໃສ່ມຸມນີ້ໃຫ້ເພິ່ນເນາະ ໃສ່ແລ້ວກໍເອົາເຂົ້າຂ້າງໃນ ປະຕູເວລາເຮົາເປີດແລ້ວ ເຮົາກໍບິດອອກມາຂ້າງໃນເລີຍ. ອ້າວ ໃຜເອົາເງິນຢູ່ນີ້ ແລ້ວ ເຮີ້ຍ. ອ້າວ ມື້ນັ້ນກູກໍເຫັນ 110,000 ຕິບ່າວ. ເອົາ ໃຜມາລັກເອົາເງິນອັນນີ້? ຂ້ອຍເອົາໄວ້ຕະຫຼອດແຕ່ກີ້. ຄົນໃດວ່າໄປຄືເຮືອນເຈົ້າ. ເອົາ ໃຜລັກເອົາເງິນ ເວົ້າອີ່ຫຼີ. ມື້ວານນີ້ຂ້ອຍຍັງເຫັນຊ້ຳ. ບໍ່ນະບ່າວ ມາຕອນແລງກໍເຫັນຢູ່ເງິນນະ. ເງິນຢູ່ ມີຢູ່ປະມານແສນປາຍ 110,000 ແມ່ນບໍ່? 115,000 ບໍ່? ແລະໃຜມາລັກ? ເອີ ເຂົາວ່າຊິເອົາແລ້ວ ເຂົາວ່າເອົາບໍ່ໄດ້ເລີຍ. ໂອ້ ເສຍດາຍເດ້ພີ່ນ້ອງເອີຍ. ມີແຫຼະຄົນຈອບເອົາຢູ່ພີ່ນ້ອງເອີຍເນາະ. ເຈົ້າເຫັນເງິນຢູ່ໃນນີ້ເປັນແສນໆເນາະ. ເຈົ້າຂອງເຮືອນວ່າເອົາບໍ່ໄດ້ ວ່າຄົນອື່ນເອົາໄດ້ ເຂົາເຈົ້າກໍເອົາໄປແລ້ວນີ້. ຈັກໃຜເອົາ. ໂອ້ຍ ພີ່ນ້ອງເອີຍ ເສຍດາຍ. ແມ່ນໆ ເສຍດາຍແຫຼະ ເງິນເປັນແສນໆເນາະ. ມື້ວານຂ້ອຍຮູ້ໄວ້ ຂ້ອຍຮູ້ວ່າມື້ວານວ່າຄົນຊິມາລັກເອົາ ຂ້ອຍເກັບມ້ຽນຫັ້ນແຫຼະ ມື້ວານນີ້ເງິນ ເອົາໄວ້ໃຫ້ອາແດຊື້ຂະໜົມຄັກໆເດ້. ບໍ່ຮູ້ວ່າເປັນເຈົ້າ ເປັນ ເຫຼືອແຕ່ອັນນີ້ວ່າງເປົ່າ ບໍ່ໄດ້ມີຫຍັງເລີຍບາດນີ້. ໂອ້ ແລ້ວກັນ. ຈັກໃຜມາເອົາເນາະ. ໝາບໍ່ໄດ້ເຫົ່າບໍ່ມື້ຄືນນີ້? ໝາເຫົ່າຢູ່. ເອົາ ບໍ່ໄດ້ອອກມາເບິ່ງບໍ່? ເຈົ້ານອນຢູ່ໃສ? ຄືບໍ່ມາເຈາະເບິ່ງ? ຂ້ອຍຢ້ານຕອນໝາເຫົ່າຫັ້ນເຂົາເຈົ້າມາເອົາ. ຕອນຫົວຄ່ຳບໍ່ໄດ້ມີຄົນຂຶ້ນມາບໍ່? ບໍ່ໄດ້ມີໃຜຂຶ້ນມາຢູ່ໃນນີ້ ແຕ່ວ່າກາງຄືນນີ້ຕ້ອງມີເນາະ. ມີໝາເຫົ່າຢູ່. ຕ້ອງມີໂຈນຂຶ້ນມາເອົາແນ່ນອນເລີຍ. ໂຈນຂະໂມຍເງິນ ອັນໃນໄຊພີ່ນ້ອງ ປະມານ 110,000 ກີບຢູ່ທີ່ນີ້ນີ້. ມື້ນັ້ນເຮົາໃສ່ 5,000 ບ່າວບຸນໃສ່ 5,000 ແລ້ວກໍແມ່ນ້ອງໃຈດີໃສ່ 100,000 ເນາະ ແລ້ວກໍຫາຍໄປເລີຍບາດນີ້. ໂອ້ຍ ເສຍດາຍເດ້. ແລ້ວກັນບາດນີ້ ຈັບໂຕໂຈນບໍ່ໄດ້ຊ້ຳ. ໃຜເດ້ບາດນີ້ເນາະ? ເຈົ້າຄິດວ່າເປັນໃຜ ອັນໃຈດີ? ເຮົາບໍ່ຮູ້ເລີຍເນາະ. ປະຕູນີ້ ອັນນີ້ ປະຕູນີ້ຢູ່ມຸມນີ້ເນາະ. ເປີດເຂົ້າໄປປຶບ ໃຈດີກໍນອນຢູ່ຟາກນີ້. ນອນຢູ່ໃສກໍແລ້ວແຕ່ນ້ອງເພິ່ນດອກພີ່ນ້ອງເອີຍເນາະ. ກໍເປັນຫ້ອງເພິ່ນເລີຍເດ້. ມຸມນັ້ນກໍເປັນຫ້ອງອາແດະກັບແມ່ເພິ່ນເນາະ. ປະຕູ ໜ້າຕ່າງຢູ່ມຸມນີ້ ແລ້ວກໍມຸມນີ້ເນາະ. ເວລາເຈົ້າຢາກເປີດ ເຈົ້າຢາກເປີດເບິ່ງຫຍັງ ເຈົ້າກໍເປີດເບິ່ງອີ່ຫຍັງກໍໄດ້ ແລ້ວແຕ່ແຫຼະ. ມີຫຍັງກາງຄ່ຳກາງຄືນ ທີ່ວ່າມັນກອກໆແກກໆຢູ່ໃນຕົ້ນໝອກຕົ້ນໄມ້ນີ້ ກໍເປີດເບິ່ງ ນີ້ໜ້າຕ່າງເນາະ. ໃນມຸມນັ້ນຂອງແມ່ເພິ່ນເນາະ ມີໜ້າຕ່າງ ແລ້ວກໍມີໜ້າຕ່າງ ຈຶກໆໆ. ໂອ້ ມຸມນີ້ ເຈົ້າຮູ້ແລ້ວບໍ່ ມຸມນີ້ເປັນຫຍັງ? ໃຈດີ ບໍ່ ມາພີ້. ມຸມໃດ? ແລ້ວມຸມນີ້ເປັນຫຍັງເຈົ້າວ່າ? ບໍ່ຮູ້. ເອົາ ມຸມນີ້ກໍເປັນລະບຽງແຫຼະ ເປັນໃສ່ລູກຕິ່ງ ໃສ່ລູກຕິ່ງເດ້. ນີ້ ໃສ່ລູກຕິ່ງປຶບ ແມ່ນ. ແລ້ວກໍມຸມນີ້ກໍເປັນລູກຕິ່ງ ໃສ່ລູກຕິ່ງໄປເລີຍປຶບ ແລ້ວກໍມາຮອດນີ້ລູກຕິ່ງປຶບ. ມຸມນີ້ກໍຊິປິດມ້ຽນ ໃສ່ອັນນັ້ນໜ້າຕ່າງ ມຸມນັ້ນກໍໜ້າຕ່າງເນາະ. ເຂົ້າໃຈແລ້ວບໍ່? ເຂົ້າໃຈແລ້ວບັດນີ້. ໜ້າຕ່າງ ອັນນີ້ກໍໜ້າຕ່າງເດີ. ໂດຍ. ໜ້າຕ່າງມີຢູ່ຫົກບານ ແລ້ວກໍມາບວກກັນນີ້ປະມານຫົກ ເຈັດ ແປດ ປະມານແປດເນາະ. ບໍ່ໄດ້ງົງຕິບັດນີ້? ຍັງງົງຢູ່ບໍ່ ຫຼືວ່າຈັ່ງໃດ ຫຼືວ່າບໍ່ງົງແລ້ວ? ບໍ່ງົງແລ້ວ ເນາະ. ຂ້ອຍຄິດວ່າຍັງເຂົ້າຕໍ່. ແມ່ນ ກໍຕ້ອງຕໍ່ແປ້ນອີກ ຕໍ່ແປ້ນອີກເນາະ. ບໍ່ແມ່ນວ່າເພິ່ນປູແປ້ນແນວໃດຊິນອນໄປຕາມແລວແປ້ນ ບໍ່ແມ່ນໃດເນາະ. ເຈົ້າຢາກນອນຝັ່ງນີ້ກໍໄດ້ ຝັ່ງນີ້ກໍໄດ້ ແລ້ວແຕ່ເຈົ້ານະ ແລ້ວແຕ່ເຈົ້າ. ເຈົ້າຢາກຕີລັງການອນກໍຕີ ບໍ່ເປັນຫຍັງ ບໍ່ມີແບບວ່າ ບໍ່ຕິ. ພີ່ນ້ອງເອີຍເນາະ. ປະມານນີ້ແຫຼະພີ່ນ້ອງເອີຍເນາະ. ດຽວຊິໃຫ້ເລືອກສີເບິ່ງ. ນັ່ງກ່ອນ ນັ່ງກ່ອນ. ເລືອກສີກ່ອນ. ເລືອກສີ ເລືອກສີ. ບໍ່ເອົາບໍ່ສີນີ້? ສີແບບເພື່ອນອັນເຕັງຈິງບໍ່ເອົາບໍ່? ແບບນີ້ ຊິໝາກມົງຄຸດ ນັ້ນມົງຄຸດຢູ່ເທິງນະ ໝາກມົງຄຸດນະ. ແຕ່ຊິລະໄອ ຍັງບໍ່ຮູ້ ຖາມແມ່ກ່ອນ. ເດ້ ສີນີ້ຄືສີເຮືອນຫຼ້ານ້ອຍ. ຖືກງາມ ເຮົາເລືອກບໍ່ໄດ້. ຮະ? ເຮົາເລືອກບໍ່ໄດ້. ເອົາ ເປັນຫຍັງຊິເລືອກບໍ່ໄດ້? ເຮົາຖາມແມ່ກ່ອນ. ຫຶ? ຖາມແມ່. ເຈົ້າເປັນເຈົ້າຂອງເຮືອນ ກໍເຈົ້າແຫຼະເປັນຄົນເລືອກ. ບໍ່ມ່ວນເຈົ້າຂອງເຮືອນ. ມີສີນີ້ ນີ້ ສີນີ້ຄືເປັນສີເທົາ ສີເທົາຄ້າຍໆເຮືອນອັນແຕ່ງຈິງນີ້ແຫຼະ ຕົວນີ້ນະ. ອັນນີ້ສີເທົາເດີ. ແລ້ວກໍສີນີ້ ໂອ້ ສີນີ້ມັນເຊີຍ ສີນີ້ບໍ່ງາມ ບໍ່ງາມ. ຂະໜາດຂ້ອຍວ່າ ຂ້ອຍຍັງວ່າບໍ່ງາມ. ນີ້ ສີນີ້ຄືສີເຮືອນແຕ່ງຈິງຫັ້ນແຫຼະ ດຽວກັນ. ທີ່ສະດຸດຕາຕອນນີ້ກໍຄືມີແຕ່ສີນີ້ ສີນີ້ເດັ່ນສຸດລະເນາະ. ໂດຍ ເລືອກ ສີໄມ້ ສີໄມ້ຄືເຮືອນແຕ່ງຈິງຫັ້ນນະ ສີປະຕູລາວຫັ້ນນະ. ສີນີ້ບໍ່? ແມ່ນ. ເອີ ເຮົາເລືອກສີນີ້. ສີຄືປະຕູລາວຫັ້ນແຫຼະ. ສີໃນປະຕູຫັ້ນ. ເຮົາເລືອກສີນີ້. ສີນີ້ເນາະ. ໂດຍ. ເພາະວ່າຕອນເຮົາເຂົ້າມາກ່ອນໜ້ານັ້ນກໍຄືແບບ ນ້ອງວ່າເພິ່ນມັກສີແບບນີ້ ສີແບບເຮືອນນ້ອງແຕ່ງຈິງນີ້ແຫຼະ ມັນກະຄືກັນເນາະ. ອັນເລືອກສີນີ້ເນາະ. ໂດຍ. ໂອເຄ ແລະສີນີ້ເດ ສີອັນແຜ່ນລູຊິງ ແຜ່ນລູຊິງ ເອົາ ເລືອກເອົາ ສີນີ້ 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 ສີນີ້. ຫຶ ຫຼືວ່ານີ້ບໍ່? ບໍ່ ບໍ່ເອົາ. ອັນນີ້ກໍງາມຢູ່ເດ້. ຮະ ອັນນີ້ງາມ ອັນນີ້ງາມ ອັນນີ້ງາມເນາະ ແມ່ນບໍ່? ໂດຍ. ໂອ້ ເລືອກໂອເຄຢູ່ເດ້. ສີນີ້ຄືແບບເປັນສີແບບວ່າອອກສີໝາກຫວ້າເນາະ ສີໝາກຫວ້າແບບວ່າເບິ່ງບໍ່ເບື່ອຫັ້ນນະພີ່ນ້ອງເອີຍເນາະ. ນີ້ສີນີ້ນ້ອງເພິ່ນເລືອກເດີ. ນີ້ຈິງໆ ໂອ້ ແຕ່ວ່າມັນຢາກມືດແມ ມືດໆແມພີ່ນ້ອງເອີຍ. ນີ້ ເຫັນບໍ່ ເຫັນບໍ່ລະ? ເຫັນ. ເຫັນຢູ່ເນາະ. ແລ້ວກະສີທີ່ນ້ອງເພິ່ນເລືອກນີ້ ສີໄມ້ພາສາລາຕົວນີ້. ເຫັນບໍ່ພີ່ນ້ອງເອີຍເນາະ ປະມານນີ້ແຫຼະເນາະ. ເລືອກສີກໍຖືວ່າຄັກຢູ່ ຄັກຢູ່ ໄດ້ການຢູ່. ແຕ່ວ່າສີ ພວກສີສອກສີສົ້ມນີ້ບໍ່ມັກເນາະ ມັນບໍ່ຕົງສະເປັກເນາະ ບໍ່ຄັກເນາະ. ສີນ້ຳເງິນກໍບໍ່ມັກເນາະ. ບໍ່ມັກປານໃດ. ເອົາ ແລກໆເຈົ້າຄືຊີ້ໃສ່ຕົວນີ້ໂລດ. ງາມ. ງາມ ຕົວນີ້ງາມ. ເຮົາມັກສຸດກະລະຍະນີ້ຕິ. ສີນີ້ເນາະ ສົມມຸດເອົາມາກໍຊິຕັດກັນເຈີ. ໃຫ້ເລືອກໃໝ່ ສີ ຊິເອົາສີໃດ? ໃຫ້ເລືອກອີກທີສອງ ເອີຍ ອັນຄັ້ງທີສອງ. ສີນີ້ແຫຼະ. ຮະ? ສີນີ້ ສີເກົ່ານີ້. ສອງລອບ ອັນເກົ່າ ສາມລອບ ອັນເກົ່າ. ຖ້າໃຫ້ຂ້ອຍເລືອກນະ ຮະ? ຖ້າເຮົາເລືອກ ເອົາ ເຮົາເລືອກສອງອັນເດີ. ເອີ ແລະສີນີ້ກັບສີນີ້ ສອງອັນນີ້. ຮະ? ເຈົ້າຢາກໄດ້ສີສົ້ມ? ບໍ່ແມ່ນ ນີ້ສີຫຍັງນີ້? ອໍ ສີເທົາ. ມັນກໍງາມຢູ່ ແຕ່ເຮົາເລືອກສີນີ້. ອໍ ເອົາສີນີ້ເນາະ. ໂອເຄ ໂອເຄ ກໍງາມຄືກັນໄດ໋ພີ່ນ້ອງເອີຍເນາະ. ໄດ້ຢູ່ ໄດ້ຢູ່ ຄັກຢູ່ເນາະ. ເອົາສີນີ້ເນາະຫຼານເນາະ. ໂດຍ. ເຮືອນນ້ອງແຕ່ງຈິງເພິ່ນຊິຂອບຂ້າງຊິເປັນສີສົ້ມເນາະ. ເດ້ ສີສົ້ມຂອບຂ້າງອັນນັ້ນ. ສີນີ້ ສີນີ້ ຝັ່ງນີ້ແປດ ຝັ່ງນັ້ນແປດເນາະ. ກໍບໍ່ຮູ້ວ່າຊິເບິດເທົ່າໃດແຫຼະພີ່ນ້ອງ. ໄມ້ພາສາລາກໍຊິອັນນັ້ນນຳຊ່າງເພິ່ນກ່ອນ ເອີຍ ບໍ່ແມ່ນ ນຳຫົວໜ້າວຽດເພິ່ນກ່ອນວ່າເຮົາສັ່ງມາ ສົມມຸດວ່າມັນເກີນມັນຫຍັງກະ ຄືນໄດ້ບໍ່ ອີ່ຫຍັງຫັ້ນນະ ພີ່ນ້ອງ ຊິຖາມເພິ່ນກ່ອນເນາະ. ຄະແນນວ່າອັນນັ້ນ ເຮົາຊິໃຫ້ຊ່າງແຫຼະຄຳນວນໃຫ້ຄັກແນ່ໄດ໋ ຈັ່ງຊິສັ່ງເນາະ. ເຮົາຈັ່ງສັ່ງອັນນີ້ມາເນາະຫຼະເນາະ. ໂດຍ. ຈັ່ງສັ່ງໄມ້ພາສາລາມາອັນນີ້ ພີ່ນ້ອງເອີຍເນາະ. ກໍຄືຕອນແລກເຮົາຊິເອົາຕົວນີ້ມາກ່ອນເນາະ. ສົມມຸດວ່າຍັງບໍ່ໄດ້ສັ່ງອັນພວກໄມ້ພາສາລາເນາະ ເຮົາກໍຊິສັ່ງພວກ ເອົາມາພ້ອມກັນກັບອັນແຜ່ນລູຊິງເລີຍ ເອົາແປ້ນລົມ ແປ້ນຫຍັງແຫຼະມານຳກັນໄປເລີຍຫັ້ນນະ ພີ່ນ້ອງເອີຍເນາະ. ແລ້ວມື້ໜ້າມື້ໃນຈັ່ງສັ່ງໄມ້ພາມາຫັ້ນນະ. ສົມມຸດວ່າ ດຽວຊິໂທໄປຫາລາວກ່ອນ ຫາອ້າຍອັນຫວຽດເພິ່ນກ່ອນເນາະ ເພາະວ່າເພິ່ນມີຄົບທຸກຢ່າງເລີຍເດ້ພີ່ນ້ອງ ຢູ່ໃນໝ່ອງຮ້ານເພິ່ນນະ. ເພິ່ນວ່າເວລານ້ອງມີຫຍັງ ໂທຫາອ້າຍໄດ້ເດີວ່າຊັ້ນ ສັ່ງໃນຮ້ານອ້າຍໄດ້ວ່າຊັ້ນເນາະ. ແຜ່ນລູກສອກລູກຊິງນີ້ກໍລາວແຫຼະເປັນຄົນສົ່ງມາໃຫ້ເບິ່ງ ພີ່ນ້ອງເອີຍເນາະ. ຜູ້ທີ່ວ່າຮັບເໝົາອັນເຮືອນນ້ອງເຕັງຈິງນີ້ນະ ພີ່ນ້ອງເອີຍເນາະ. ອຸປະກອນມີຄົບເບິດເລີຍເດ້ ຢູ່ໃນເຮືອນເພິ່ນນະເນາະ. ເປັນໃດ ດີໃຈບໍ່ບັດນີ້ ຫຼັງຈາກທີ່ ໂອ້ ລໍມາຫຼາຍມື້ເນາະ ລໍມາຫຼາຍມື້ເຕີບໄດ໋ ພີ່ນ້ອງເອີຍເນາະ. ປະມານ 4 ມື້ເນາະ 4 ມື້ ມື້ທີ 5 ລະບ່າວກໍຂຶ້ນມາເນາະ. ແລ້ວກໍພວກອັນນີ້ນະ ຊຸມບ່າວຕູນ ບ່າວບຸນບໍ ເພິ່ນຊິພາກັນຮັບ ພີ່ນ້ອງ ພວກບານ ພວກອັນນ່າ ວົງກອບວົງກົບນີ້ນະເນາະ. ກະນັ້ນແຫຼະ ນຳໝູ່ຄູ່ພຸ້ນແຫຼະ ພີ່ນ້ອງເນາະ. ສ່ວນນີ້ນະ ເຮົາຊິຮັບໄປເລີຍ ເອີຍ ເຮົາຊິຮັບໄປເລີຍ ເຮົາຊິຮັບໄປເລີຍ ພີ່ນ້ອງເອີຍນະ. ເປັນພວກຫຼັງຄາ ເປັນພວກອັນນ່າ ພວກໄມ້ພາສາລາຫັ້ນນະເນາະ ຊິຈັດມາໃຫ້ທາງນ້ອງໃຈດີເພິ່ນເນາະ. ໂອ້ ເບິດໄປຫຼາຍເຕີບແລ້ວເດ້ເນາະ ພີ່ນ້ອງເອີຍເນາະ. ຄ່າໄມ້ນີ້ກະ ທີ່ເຮົາຈ່າຍໄປກະປະມານເກືອບ 30 ລ້ານເນາະ ພວກຊື້ໄມ້ອຸປະກອນເຮັດເຮືອນນ້ອງເພິ່ນນີ້ເນາະ ແລ້ວກະຄ່າຊ່າງອີກ 30 ກະລາວໆ 60 ລ້ານເນາະ ບວກກັນພີ່ນ້ອງ. ແຕ່ບໍ່ໄດ້ລວມກັບອັນນີ້ໄດ໋ ບັດມາພຸ້ນແຫຼະຈັ່ງຊິມາລວມກັນ ພວກອັນນີ້ ພວກແຜ່ນລູກສອກລູກຊິງ ແລ້ວກະພວກໄມ້ພາສາລານີ້ ສະເພາະນ້າບ່າວຜູ້ດຽວເດ້ ເງິນນະ ເງິນທີ່ເຮັດໄອ້ເຮືອນເຈົ້ານະ ຍັງບໍ່ໄດ້ບວກກັບຊຸມບ່າວຕູນ ບ່າວບຸນເນາະ. ພວກຕີນສອກຕີນເສົາກໍຍັງບໍ່ໄດ້ບວກເຂົ້າໄປເນາະ ປະມານນັ້ນແຫຼະພີ່ນ້ອງເອີຍເນາະ. ກໍບໍ່ຮູ້ວ່າຊິເບິດຫຼາຍສ່ຳໃດເນາະ ເຮືອນຫຼັງນີ້ພີ່ນ້ອງເອີຍເນາະ. ເອົາ ກ່ອນອື່ນກໍມີແຕ່ຝາກທາງນ້ອງເຕັງຈິງ ເອີຍ ບໍ່ແມ່ນ ຢາກເວົ້ານ້ອງເຕັງຈິງ ຝາກໃຫ້ນ້ອງໃຈດີເນາະ ຂອບຄຸນທາງອັນນ່າ ທາງພໍ່ນ້ອຍເພິ່ນແດ່ເດີຫຼ້າເດີເນາະ. ອວຍພອນອວຍໄຊໃຫ້ພໍ່ນ້ອຍເພິ່ນແດ່ ເວົ້າຜ່ານນີ້ແຫຼະ. ຂອບບຸນຂອບຄຸນພໍ່ນ້ອຍທີ່ເຮັດເຮືອນມາໃຫ້ລູກໃຫ້ຫຼານ ຂໍໃຫ້ສຸຂະພາບແຂງແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ແລະ ຂໍໃຫ້ອາຍຸໝັ້ນຂວັນຍືນ ມາໃສໄປໃສກະຂໍໃຫ້ເບິ່ງລົດເບິ່ງລາງ ສາທຸ ແລະ ຂໍໃຫ້ສຸຂະພາບແຂງແຮງ. ຂໍໃຫ້ຕະຫຼອດປອດໄພ ບໍ່ວ່າເຈົ້າຊິໄປເຮັດງານຢູ່ໃສເນາະ. ເອົາ ກໍຄືນ້ອງເພິ່ນກໍຍັງຕື່ນເຕັ້ນຢູ່ບໍ່ ຫຼືວ່າຈັ່ງໃດ? ໂອ້ຍເນາະ ກ່ອນອື່ນເຮົາໃນນາມສະພານບຸນເນາະ ກໍຂອບຄຸນເນາະ ທາງອ້າຍນ້ອຍຫຼາຍໆເດີ ທີ່ໃຫ້ນ້ອງເປັນສະພານບຸນໃຫ້ເນາະ. ກໍຂໍໃຫ້ອ້າຍຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີເນາະ. ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ ບໍ່ວ່າອ້າຍຊິເຮັດການງານຫຍັງ ທຸລະກິດຫຍັງ ກໍຂໍໃຫ້ຈະເລີນຈະເລີນໃນໜ້າທີ່ການງານຕະຫຼອດປີ ແລະ ຕະຫຼອດໄປເນາະ. ຂອບຄຸນຫຼາຍໆເດີ ທີ່ໃຫ້ນ້ອງເປັນສະພານບຸນໃຫ້ເນາະ. ຕອນນີ້ທາງເຮົາເນາະ ກຳລັງຊິໄປສັ່ງໄມ້ພາສາລາ ແລະກະລູຊິງໃຫ້ທາງນ້ອງໃຈດີເພິ່ນເນາະ. ເພິ່ນກະດີໃຈຫຼາຍໆເນາະ ເພິ່ນກະເວົ້າຫຍັງກະຈົນບໍ່ຢາກອອກພຸ້ນແຫຼະ ເບິ່ງເພິ່ນນະເນາະ. ຕື່ນເຕັ້ນແຮງບໍ່ໃຈດີ? ເອົາ ຂອບຄຸນ FC ເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ ທີ່ຕິດຕາມເຄສນ້ອງໃຈດີເພິ່ນເນາະ. ເພິ່ນກະ ໂອ້ຍເນາະ ໄດ້ເຮືອນໄດ້ຊານຫຼັງງາມໆຢູ່ແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ນ້ອງໃຈດີເນາະ ອີກບໍ່ດົນກໍໄດ້ຂຶ້ນຢູ່ແລ້ວບັດນີ້ເນາະ ປະມານອາທິດກວ່າ ຫຼືວ່າ 2 ອາທິດນີ້ກະເນາະ ພີ່ນ້ອງກະຖ້າເບິ່ງເນາະວ່າເຮືອນນ້ອງເພິ່ນຊິໄປໄດ້ສ່ຳໃດ ພີ່ນ້ອງ ຊິແລ້ວ ໄວບໍ່ເນາະ. ທາງຊ່າງເພິ່ນກໍມື້ນີ້ຄືແບບຢຸດໃຫ້ທາງເຮົາສັ່ງລູກຊິງມາໃຫ້ພີ່ນ້ອງເອີຍເນາະ. ທາງອ້າຍແຫຼ້ເພິ່ນກໍໄປລຸຍງານຢູ່ທາງບ້ານແກ້ງຫຼວງພຸ້ນບໍມື້ນີ້ເນາະ ຫຼືວ່າຈັ່ງໃດເນາະ. ເອົາ ຢູ່ດີມີແຮງພໍ່ແມ່ພີ່ນ້ອງເອີຍ ພົບພໍ້ກັນຄລິບໜ້າຄລິບໃນເນາະ. ສຳລັບຄລິບນີ້ເຮົາກັບໃຈດີເນາະ ຂໍໂຕແລ້ວເດີ ສະບາຍດີເດີ FC ເດີ.